ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ, ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນສຸກ ວັນທີ 21 ພະຈິກ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ພິທີປະດັບຫຼຽນການລະນຶກ 50 ປີ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາການນຳ ແລະ ອະດີດການນຳ. ພິທີປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ວັນທີ 2 ທັນວາ 1975 ຫາ 2 ທັນວາ 2025 ໄດ້ມີຂຶ້ນໃນວັນທີ 20 ພະຈິກ ທີ່ສະໂມສອນຫ້ອງວ່າການສູນກາງພັກ ໂດຍມີສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີອະດີດເລຂາທິການໃຫຍ່, ອະດີດປະທານປະເທດ, ບັນດາສະຫາຍກຳມະການກົມການເມືອງສູນກາງພັກ, ບັນດາສະຫາຍກຳມະການສູນກາງພັກ, ພ້ອມດ້ວຍອະດີດການນຳ, ບັນດາການນຳຂອງກະຊວງ, ອົງການ, ພະນັກງານ, ສະມາຊິກພັກເຂົ້າຮ່ວມ. ໃນພິທີ, ສະຫາຍ ວິໄລວົງ ບຸດດາຄຳ ກຳມະການສູນກາງພັກ, ຮອງຫົວໜ້າຄະນະຈັດຕັ້ງສູນກາງພັກ ໄດ້ຂຶ້ນອ່ານລັດຖະດຳລັດປະທານປະເທດວ່າດ້ວຍການປະດັບຫຼຽນການລະນຶກ 50 ປີ ແລະ ດຳເນີນພິທີປະດັບຫຼຽນໃຫ້ບັນດາສະຫາຍການນຳຂັ້ນສູງ ແລະ ອະດີດການນຳ. ໜຶ່ງ, ປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໃຫ້ກຽດປະດັບໂດຍແມ່ນສະຫາຍ ນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ. ສອງ, ປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ສະຫາຍ ຈຸມມາລີ ໄຊຍະສອນ ແລະ ສະຫາຍ ບຸນຍັງ ວໍລະຈິດ ອະດີດເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໃຫ້ກຽດປະດັບຫຼຽນການລະນຶກ ໂດຍແມ່ນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສາມ, ປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ບັນດາສະຫາຍກຳມະການກົມການເມືອງສູນກາງພັກ ປະຈຳການ ແລະ ບຳນານ ຈຳນວນ 16 ສະຫາຍ, ໂດຍແມ່ນສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດປະດັບ. ສີ່, ປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ຄະນະເລຂາທິການສູນກາງພັກ ປະຈຳການ ແລະ ບຳນານ ຈຳນວນແປດສະຫາຍ, ໂດຍແມ່ນສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ ຜູ້ປະຈຳການ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດປະດັບ. ຫ້າ, ປະດັບຫຼຽນການລະນຶກ 50 ປີ ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ແກ່ບັນດາທ່ານຮອງປະທານສະພາແຫ່ງຊາດ ແລະ ອະດີດຮອງປະທານສະພາແຫ່ງຊາດ, ອະດີດການນຳພັກລັດ ຈຳນວນແປດສະຫາຍ, ໂດຍແມ່ນສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ ຜູ້ປະຈຳການ ຄະນະເລຂາທິການສູນກາງພັກ, ຮອງປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ກຽດປະດັບ. ທັງໝົດນີ້ກໍເພື່ອສະແດງຄວາມຮູ້ບຸນຄຸນຕໍ່ການນຳຂັ້ນສູງໃນອະດີດ ແລະ ປັດຈຸບັນ, ກ່ອນໜ້ານີ້ເມື່ອ 50 ປີ, ເພື່ອຫວນຄືນເຖິງວັນມະຫາໄຊຊະນະ, ຈິດວິນຍານແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານ ໄກສອນ ພົມວິຫານ, ປະທານ ສຸພັນນະວົງ, ບັນດາຜູ້ນຳ, ນັກປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ ຕະຫຼອດຮອດປະຊາຊົນລາວບັນດາເຜົ່າ ທີ່ໄດ້ອຸທິດໃຫ້ພາລະກິດຕໍ່ສູ້ກູ້ຊາດຢ່າງພິລະອາດຫານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດໄດ້ຢ່າງສົມບູນ ແລະ ສະຖາປະນາເປັນປະເທດສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃນວັນທີ 2 ທັນວາ 1975. ຂ້າພະເຈົ້າມີຄວາມປີຕິຊົມຊື່ນ ແລະ ເປັນກຽດຢ່າງສູງ ທີ່ໄດ້ຕາງໜ້າໃຫ້ອະນຸກຳມະການຂະບວນການແຂ່ງຂັນຍ້ອງຍໍ ເພື່ອສະເຫຼີມສະຫຼອງສາມັນປະຫວັດສາດປີ 2025 ຮັບຜິດຊອບ ດຳເນີນພິທີປະດັບຫຼຽນກາລະນຶກ 50 ປີ ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວ. ກ່ອນໜ້ານີ້ 50 ປີກ່ອນ, ເພື່ອຫວນຄືນເຖິງວັນມະຫາໄຊຊະນະແຫ່ງການປະຕິວັດຊາດປະຊາທິປະໄຕ, ລະນຶກເຖິງຜົນງານ ແລະ ການເສຍສະຫຼະອັນຍິ່ງໃຫຍ່ຂອງປະທານໄກສອນ ພົມວິຫານ, ປະທານສຸພານຸວົງ, ບັນດາທ່ານການນຳ, ນັກຮົບປະຕິວັດ, ວິລະຊົນແຫ່ງຊາດ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນບັນດາເຜົ່າ ທີ່ໄດ້ອຸທິດເລືອດເນື້ອເຫື່ອແຮງໃຫ້ແກ່ພາລະກິດຕໍ່ສູ້ກູ້ຊາດຢ່າງພິລະດານ ຈົນສາມາດຍາດໄດ້ເອກະລາດແຫ່ງຊາດ ແລະ ປົດປ່ອຍປະເທດຊາດຢ່າງສົມບູນ. ສະຖາປະນາເປັນປະເທດສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 2 ທັນວາ ປີ 1975. ໃນໂອກາດທີ່ພິທີທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດນີ້ ເພື່ອເປັນການລະນຶກເຖິງຄຸນງາມຄວາມດີຂອງບັນດາທ່ານການນຳພັກລັດ, ນັກຮົບປະຕິວັດ, ວິລະຊົນ, ສະມາຊິກພັກ, ພະນັກງານ, ຕະຫຼອດຮອດປະຊາຊົນບັນດາເຜົ່າ ທີ່ໄດ້ເສຍສະຫຼະເລືອດເນື້ອເຂົ້າໃນພາລະກິດຕໍ່ສູ້ປົດປ່ອຍຊາດ, ຂ້າພະເຈົ້າຂໍຮຽນເຊີນບັນດາທ່ານການນຳພັກລັດລຸກຂຶ້ນກົ້ມຫົວໄວ້ອາໄລ. ຂໍຮຽນເຊີນ. ຮອງປະທານປະເທດຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທູດຣັດເຊຍ. ວັນທີ 19 ພະຈິກນີ້ ທີ່ທຳນຽບປະທານປະເທດ, ທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາຂອງທ່ານ ວະລາດີເມຍ ກາລິນິນ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສະຫະພັນຣັດເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດສຳເລັດການປະຕິບັດໜ້າທີ່ການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໂອກາດດັ່ງກ່າວ, ທ່ານນາງ ປານີ ຢາທໍຕູ້ ໄດ້ສະແດງຄວາມຕ້ອນຮັບຊົມເຊີຍຕໍ່ທ່ານ ວະລາດີເມຍ ກາລິນິນ ທີ່ໄດ້ມາປະຕິບັດໜ້າທີ່ການທູດຈົນສຳເລັດ, ເຊິ່ງເປັນການປະກອບສ່ວນເພີ່ມພູນຄູນສ້າງສາຍພົວພັນມິດຕະພາບທີ່ມີມາແຕ່ດົນນານແລ້ວນັ້ນ ໃຫ້ນັບມື້ນັບດີຂຶ້ນ. ລັດຖະບານລາວ ກໍຄືປະຊາຊົນລາວ ຕີລາຄາສູງຕໍ່ການປະຕິບັດໜ້າທີ່ຂອງທ່ານທູດໄລຍະຜ່ານມາ. ທ່ານແມ່ນນັກການທູດຜູ້ທີ່ມີຄວາມຫ້າວຫັນໃນການສືບຕໍ່ເສີມສ້າງສາຍພົວພັນມິດຕະພາບ ໃນການຮ່ວມມືທີ່ເປັນມູນເຊື້ອມາແຕ່ດົນນານ ລະຫວ່າງສອງປະເທດລາວ-ຣັດເຊຍ, ຣັດເຊຍ-ລາວ, ກໍຄືປະຊາຊົນສອງຊາດລາວ-ຣັດເຊຍ ຍາມໃດກໍໃຫ້ການອຸ້ມຊູຊ່ວຍເຫຼືອລັດຖະບານລາວ ກໍຄືປະຊາຊົນລາວ. ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ໄດ້ສ້າງຕັ້ງສາຍພົວພັນການທູດນຳກັນໃນວັນທີ 7 ຕຸລາ 1960 ສືບຕໍ່ນັບຈາກອະດີດສະຫະພາບໂຊວຽດ, ສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພັນຣັດເຊຍ ໄດ້ສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍນຳກັນແຕ່ປີ 1965. ສອງຝ່າຍໄດ້ລົງນາມສົນທິສັນຍາພື້ນຖານວ່າດ້ວຍການພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບຣັດເຊຍ ໃນວັນທີ 9 ມີນາ 1994 ມີຜົນບັງຄັບໃຊ້ໃນວັນທີ 8 ກຸມພາ 1995 ມາເຖິງປັດຈຸບັນ ລາວ-ຣັດເຊຍ ສືບຕໍ່ຮັດແໜ້ນ ແລະ ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ, ຖືເອົາຣັດເຊຍເປັນປະເທດເພື່ອນມິດໃກ້ຊິດ ແລະ ໄດ້ໃຫ້ຄວາມສຳຄັນຕໍ່ການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງໃນພາກພື້ນອາຊີປາຊີຟິກ ທີ່ໄດ້ຮັບຮອງເອົາໃນວັນທີ 13 ຕຸລາ 2021. ຣັດເຊຍຖືວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດເພື່ອນມິດທີ່ໄວ້ເນື້ອເຊື່ອໃຈທີ່ສຸດໃນອາຊຽນ. ໃນປີ 2020 ຜ່ານມາ, ສອງຝ່າຍໄດ້ຮ່ວມກັນສະຫຼອງວັນຄົບຮອບ 60 ປີ ແຫ່ງການສ້າງຕັ້ງສາຍພົວພັນການທູດຄົບຮອບ 55 ປີ ແຫ່ງການສ້າງຕັ້ງສະມາຄົມມິດຕະພາບລາວ-ຣັດເຊຍ-ລາວ ແລະ ໃນປີ 2024 ສອງຝ່າຍໄດ້ແລກປ່ຽນສານຊົມເຊີຍໃນລະດັບລັດຖະມົນຕີຕ່າງປະເທດ ເນື່ອງໃນໂອກາດວັນຄົບຮອບ 30 ປີ ແຫ່ງການລົງນາມສົນທິສັນຍາວ່າດ້ວຍພື້ນຖານການພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ສະຫະພາບຣັດເຊຍ, ລາວ-ຣັດເຊຍ ໄດ້ມີມູນເຊື້ອແຫ່ງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ບົນພື້ນຖານສົນທິສັນຍາວ່າດ້ວຍການພົວພັນມິດຕະພາບ, ການເປັນຄູ່ຮ່ວມມືຍຸດທະສາດດ້ານຄວາມໝັ້ນຄົງຢູ່ໃນພາກພື້ນອາຊີປາຊີຟິກ. ເຂົ້າອົກເຂົ້າໃຈ, ໄວ້ເນື້ອເຊື່ອໃຈ ແລະ ຊ່ວຍເຫຼືອເຊິ່ງກັນແລະກັນ ໃນເວທີພາກພື້ນ ແລະ ສາກົນ. ຣັດເຊຍຍັງຢືນຢັນຈະສືບຕໍ່ສະໜັບສະໜູນ ແລະ ຊ່ວຍເຫຼືອສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍສະເພາະການຮ່ວມມືດ້ານອຸປະກອນ ແລະ ເຕັກນິກການທະຫານ, ສ້າງບຸກຄະລາກອນ, ເສີມຂະຫຍາຍການຮ່ວມມືທາງດ້ານເສດຖະກິດ, ການຄ້າ, ການລົງທຶນ, ການສຶກສາ, ສາທາລະນະສຸກ, ການທ່ອງທ່ຽວ ແລະ ດ້ານອື່ນໆ. ຈາກນັ້ນ, ທ່ານ ວລາດີເມຍ ກາລີນິນ ໄດ້ສະແດງຄວາມຂອບໃຈຕໍ່ທ່ານນາງ ປານີ ຢາທໍຕູ້ ທີ່ໄດ້ໃຫ້ການຕ້ອນຮັບໃນຄັ້ງນີ້, ພ້ອມທັງໄດ້ສະແດງຄວາມຂອບໃຈຕໍ່ການໃຫ້ຄວາມຮ່ວມມືຊ່ວຍເຫຼືອໃນການມາປະຕິບັດໜ້າທີ່ເປັນທູດຈົນໄດ້ຮັບຜົນສຳເລັດຢ່າງຈົບງາມ. ໃນໂອກາດດຽວກັນ, ທ່ານນາງ ປານີ ຢາທໍຕູ້ ໄດ້ອວຍພອນໄຊອັນປະເສີດແດ່ທ່ານທູດ ຈົ່ງມີແຕ່ສຸຂະພາບແຂງແຮງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ໜ້າທີ່ການງານໃໝ່ຂອງທ່ານ, ຂໍໃຫ້ທ່ານເດີນທາງກັບຄືນສູ່ປະເທດດ້ວຍຄວາມສະຫວັດດີພາບ. ນະຄອນຫຼວງວຽງຈັນ ເປີດຂະບວນການຕິດທຸງຊາດ, ທຸງພັກ, ທຸງທິວ ເພື່ອສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ. ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮ່ວມກັບຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ເປີດຂະບວນການຕິດທຸງຊາດ, ທຸງພັກ, ທຸງທິວ ເພື່ອສະເຫຼີມສະຫຼອງວັນຊາດ 2 ທັນວາ ຄົບຮອບ 50 ປີ. ພິທີໄດ້ຈັດຂຶ້ນໃນວັນທີ 20 ພະຈິກ 2025 ໂດຍການເປັນປະທານຮ່ວມຂອງທ່ານນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ, ທ່ານ ທົງ ຫົດທິລາດ ຮອງຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ, ມີຕາງໜ້າຫ້ອງວ່າການນະຄອນຫຼວງວຽງຈັນ, ກອງບັນຊາການ ປກສ ນະຄອນຫຼວງວຽງຈັນ, ພະແນກວັດທະນະທຳການທ່ອງທ່ຽວນະຄອນຫຼວງວຽງຈັນ, ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ, ຫົວໜ້າ, ຮອງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ, ຫົວໜ້າ, ຮອງຫົວໜ້າຂະແໜງພາຍໃນພະແນກວິຊາການກ່ຽວຂ້ອງ, ບັນດາສູນການຄ້າ ແລະ ຕະຫຼາດເຂົ້າຮ່ວມ. ທ່ານນາງ ທັດດາວອນ ສີກະເສີມຄຽມ ໄດ້ກ່າວວ່າ, ພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ຜັນຂະຫຍາຍແຈ້ງການດັ່ງກ່າວອອກເປັນແຈ້ງການຂອງພະແນກສະບັບເລກທີ 2386/ພອຄ ນວ ຄພນ ລົງວັນທີ 11 ພະຈິກ 2025 ແຈ້ງເຖິງຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເກົ້າຕົວເມືອງ ແລະ ບັນດາຫົວໜ່ວຍວິສາຫະກິດທີ່ຂຶ້ນກັບການຄຸ້ມຄອງຂອງຂົງເຂດອຸດສາຫະກຳ ແລະ ການຄ້າ ວ່າດ້ວຍການໃຫ້ເພີ່ມທະວີຄວາມຮັບຜິດຊອບໃນການເຂົ້າຮ່ວມຂະບວນການເຮັດວຽກງານຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ ແລະ ຮ່ວມເປັນເຈົ້າພາບທີ່ດີ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ໂດຍສະເພາະບາງເນື້ອໃນຈິດໃຈຂອງແຈ້ງການກໍຄື ໃຫ້ເອົາໃຈໃສ່ຈັດສັນສະຖານທີ່ປະກອບການຂອງຕົນໃຫ້ເປັນລະບຽບຮຽບຮ້ອຍ ແລະ ຈົບງາມ. ສະນັ້ນ, ເພື່ອເປັນການເພີ່ມທະວີ ແລະ ສ້າງບັນຍາກາດໃຫ້ຂະບວນການຟົດຟື້ນ ເພື່ອສະເຫຼີມສະຫຼອງວັນງານສຳຄັນຕ່າງໆ ໃນມື້ນີ້ ກໍໄດ້ລົງຈັດຕັ້ງປະຕິບັດ ມອບຮັບທຸງໃຫ້ບັນດາສູນການຄ້າ ແລະ ຕະຫຼາດ, ພ້ອມທັງໃຫ້ຕິດທຸງພ້ອມທີ່ສະຖານທີ່ບິກຊີ, ໜ້າສູນການຄ້າລາວໄອເຕັກ, ສູນການຄ້າຕັງຈະເລີນ, ຕະຫຼາດລາວ ແລະ ຕະຫຼາດໂນນຄໍ້. ໃນການລົງຄັ້ງນີ້ ກໍໄດ້ມີການແນະນຳຕິດທຸງຊາດ, ທຸງພັກ, ທຸງທິວ ໃຫ້ຖືກຕ້ອງຕາມທິດ, ຕາມແລວ ເພື່ອໃຫ້ຂະບວນການດັ່ງກ່າວຟົດຟື້ນ. ທ່ານນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໄດ້ກ່າວບາງຕອນໃຫ້ຮູ້ວ່າ. ຂ້າພະເຈົ້າເນາະ ຊື່ນາງ ທັດດາວອນ ສີກະເສີມຄຽມ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ຮູ້ສຶກເປັນກຽດຢ່າງສູງເນາະ ທີ່ໄດ້ຮ່ວມຂະບວນການໂຄງການ ໂດຍສະເພາະແມ່ນຂະບວນການຕິດທຸງຊາດທຸງພັກ ສະເຫຼີມສະຫຼອງວັນສະຖາປະນາ ສປປ ລາວ ຄົບຮອບ 50 ປີທີ່ຈະມາເຖິງນີ້. ເຊິ່ງໂຄງການດັ່ງກ່າວຫັ້ນ ຈຸດປະສົງຫຼັກໆນີ້ກໍແມ່ນເພື່ອສະເຫຼີມສະຫຼອງວັນສຳຄັນຂອງຊາດ ອັນທີໜຶ່ງລະແມ່ນກະກຽມສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງນີ້ ແລ້ວກະວັນເກີດທ່ານປະທານໄກສອນ ພົມວິຫານ ຜູ້ນຳທີ່ເຄົາລົບຮັກຂອງພວກເຮົາເນາະ ແລ້ວກະເພື່ອເປັນການສະເຫຼີມສະຫຼອງຕ້ອນຮັບກອງປະຊຸມໃຫຍ່ຄະນະ ກາງພັກທີ່ຈະມາເຖິງຫັ້ນ ໃນຕົ້ນປີ 2026 ຫັ້ນ ແລ້ວກະຖືວ່າພວກເຮົາໄດ້ຈັດໂຄງການ ແລ້ວກະຢູ່ໃນວັນສຳຄັນອີກອັນໜຶ່ງ ກະແມ່ນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບເນາະ. ເຊິ່ງໂຄງການດັ່ງກ່າວຂອງພວກເຮົາທີ່ໄດ້ສ້າງຂຶ້ນນີ້ ກະແມ່ນເນື່ອງຈາກມາສືບໃສ່ແຈ້ງການຂອງນະຄອນຫຼວງວຽງຈັນເນາະ ເພື່ອໃຫ້ມີຂະບວນການເພີ່ມ ໂດຍສະເພາະແມ່ນການເພີ່ມທະວີຄວາມເອົາໃຈໃສ່ ການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລ້ວກະລວມໄປເຖິງການປະດັບປະດາ ຕິດທຸພັກຊາດ ທຸງທິວຕ່າງໆ. ໃນໂອກາດນີ້, ທ່ານຍັງໄດ້ເຊີນຊວນມວນຊົນທຸກພາກສ່ວນ ເພີ່ມທະວີຄວາມຮັບຜິດຊອບໃນການເຂົ້າຮ່ວມຂະບວນການເຮັດວຽກ, ວຽກງານປ້ອງກັນເວນຍາມ, ອະນາໄມ, ປະດັບປະດາ ເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ ແລະ ຮ່ວມກັນເປັນເຈົ້າພາບທີ່ດີ ຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025. ເພີ່ມທະວີການນຳພາ, ຊີ້ນຳຂອງອົງຄະນະພັກທຸກຂັ້ນຕໍ່ການເລືອກຕັ້ງ. ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນຕອນເຊົ້າວັນທີ 20 ພະຈິກນີ້ ທີ່ຫໍສະພາແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ສະມາຊິກສະພາແຫ່ງຊາດ ໄດ້ຮັບຟັງການເຜີຍແຜ່ມະຕິກົມການເມືອງສູນກາງພັກ ສະບັບເລກທີ 26/ກມສພ ລົງວັນທີ 12 ກັນຍາ 2025 ກ່ຽວກັບການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ແລະ ການສະເໜີປະຫວັດຄວາມເປັນມາຂອງສະພາແຫ່ງຊາດ ແລະ ສະພາປະຊາຊົນຂັ້ນແຂວງ. ທ່ານ ຈະເລີນ ເຢຍເປົາເຮີ ຮອງປະທານສະພາແຫ່ງຊາດ ຕາງໜ້າຄະນະຮັບຜິດຊອບຄົ້ນຄວ້າ ແລະ ຮຽບຮຽງປະຫວັດສາດຂອງສະພາແຫ່ງຊາດ ຂຶ້ນເຜີຍແຜ່ມະຕິ 26/ກມສພ ເຊິ່ງໃຫ້ຮູ້ວ່າ ການອອກມະຕິດັ່ງກ່າວກໍເພື່ອໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5 ດຳເນີນໄປຢ່າງຖືກຕ້ອງຕາມແນວທາງປ່ຽນແປງໃໝ່ຂອງພັກເຮົາ ແລະ ໄດ້ຮັບຜົນສຳເລັດຢ່າງສະຫງ່າງາມ. ພ້ອມກັນນີ້ກໍໄດ້ໃຫ້ຄວາມຮູ້ກ່ຽວກັບຄວາມສຳຄັນ ແລະ ຄວາມຈຳເປັນໃນການເພີ່ມທະວີການນຳພາຊີ້ນຳຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງແຕ່ລະເທື່ອ ລ້ວນແຕ່ເປັນເຫດການທາງປະຫວັດສາດທີ່ສຳຄັນຂອງຊາດ, ມີຄວາມໝາຍຄວາມສຳຄັນ ແລະ ຈຳເປັນໃນການເສີມຂະຫຍາຍສິດປະຊາທິປະໄຕຂອງປະຊາຊົນລາວບັນດາເຜົ່າ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ, ປັບປຸງລະບົບອຳນາດແຫ່ງລັດໃຫ້ມີຄວາມເຂັ້ມແຂງ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາຂັ້ນແຂວງຊຸດທີ 5 2026 ຫາ 2030 ເປັນເຫດການການເມືອງທີ່ສຳຄັນຍິ່ງຂອງຊາດ, ເຊິ່ງດຳເນີນໃນບັນຍາກາດທີ່ທົ່ວພັກທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວທັງຊາດ ສະເຫຼີມສະຫຼອງ 3 ວັນປະຫວັດສາດທີ່ຍິ່ງໃຫຍ່ຂອງຊາດ ແລະ ໃນບັນຍາກາດທີ່ອົງຄະນະພັກຂັ້ນຕ່າງໆ ໄດ້ສຳເລັດການດຳເນີນກອງປະຊຸມໃຫຍ່ຂັ້ນຮາກຖານ, ຂັ້ນເມືອງ, ກະຊວງ, ອົງການ, ນະຄອນຫຼວງ, ແຂວງ ແລະ ກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ພ້ອມກັບການປັບປຸງກົນຈັກການຈັດຕັ້ງບໍລິຫານປົກຄອງຂັ້ນລັດຖະບານ ແລະ ຂັ້ນທ້ອງຖິ່ນຢ່າງຂຸ້ນຂ້ຽວ, ທັງຍຸບ, ທັງໂຮມ, ທັງສ້າງຕັ້ງຂຶ້ນໃໝ່ ຄື ຄະນະກຳມະການປົກຄອງຕາແສງ ແລະ ໃນທ່າມກາງທີ່ສະພາບການຂອງໂລກ ແລະ ພາກພື້ນ ພວມຜັນແປໄປຢ່າງສັບສົນ, ຄາດຄະເນໄດ້ສ້າງ, ເຊິ່ງມີທັງຂໍ້ສະດວກ ແລະ ສິ່ງທ້າທາຍຕໍ່ພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ຄຽງຄູ່ກັບຜົນສຳເລັດອັນໃຫຍ່ຫຼວງຫຼາຍດ້ານ ໃນການປະຕິບັດແນວທາງປ່ຽນແປງໃໝ່ຂອງພັກ ຢູ່ພາຍໃນປະເທດພວກເຮົາ ຍັງປະເຊີນໜ້າກັບສິ່ງທ້າທາຍ ແລະ ຂໍ້ຫຍຸ້ງຍາກຫຼາຍຢ່າງ, ເປັນຕົ້ນ ຄວາມຫຍຸ້ງຍາກທາງດ້ານເສດຖະກິດການເງິນທີ່ແກ່ຍາວມາຫຼາຍປີ ແລະ ອິດທິກຳລັງປໍລະປັກກໍຍັງສືບຕໍ່ກົນອຸບາຍມ້າງເພທຳລາຍລະບອບໃໝ່ຂອງພວກເຮົາຢ່າງບໍ່ລົດລະ. ທ່ານ ຈະເລີນ ເຢຍເປົາເຮີ ຍັງໃຫ້ຮູ້ອີກວ່າ, ອີກປະການໜຶ່ງ, ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຂັ້ນແຂວງຊຸດທີ 5 ຈະມີພະນັກງານນຳພາຄຸ້ມຄອງຂັ້ນສູງຂອງພັກ ແລະ ລັດ ມີຈຳນວນທີ່ເພີ່ມຂຶ້ນ ອອກຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດຂັ້ນແຂວງ. ນອກນັ້ນ, ຍັງຈະມີຜູ້ທີ່ສະໝັກ ຈາກຂົງເຂດຕ່າງໆ ຢູ່ສູນກາງ ແລະ ທ້ອງຖິ່ນ. ໃນນັ້ນມີທັງຂົງເຂດທຸລະກິດ, ການຜະລິດ, ຊັ້ນຄົນ, ປັນຍາຊົນ ອີກຈຳນວນໜຶ່ງ. ສະນັ້ນ, ການເພີ່ມທະວີການນຳພາຊີ້ນຳຢ່າງໃກ້ຊິດ, ຕິດແທດຕົວຈິງຂອງອົງຄະນະພັກທຸກຂັ້ນ ຕໍ່ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາແຫ່ງຊາດຂັ້ນແຂວງຊຸດທີ 5 ຈຶ່ງມີຄວາມສຳຄັນ ແລະ ຈຳເປັນຢ່າງຍິ່ງ ເພື່ອໃຫ້ການເລືອກຕັ້ງຄັ້ງນີ້ບັນລຸຜົນສຳເລັດຕາມຈຸດປະສົງລະດັບຄາດໝາຍ. ຕິດຕາມການແຂ່ງຂັນກິລາເປຕັງທີມປະສົມໃນງານມະຫະກຳກິລາແຫ່ງຊາດຄັ້ງທີ 12. ກິລາເປຕັງເປັນໜຶ່ງກິລາທີ່ໄດ້ເຂົ້າຮ່ວມແຂ່ງຂັນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 14 ພະຈິກ 2025 ຢູ່ທີ່ສະໜາມກິລາເປຕັງແຫ່ງຊາດ ວິທະຍາເຂດດົງໂດກ ເມືອງໄຊທານີ ນະຄອນຫຼວງວຽງຈັນ. ສຳລັບໃນວັນທີ 20 ພະຈິກ ແມ່ນການແຂ່ງຂັນຮອບຄັດເລືອກຂອງຄູ່ປະສົມ ຊາຍໜຶ່ງບວກຍິງໜຶ່ງ ຈຳນວນ 19 ທີມ, ເຊິ່ງປະກອບມີ ຫຼວງພະບາງ, ບໍລິຄຳໄຊ, ອັດຕະປື, ປກສ, ບໍ່ແກ້ວ, ຈຳປາສັກ, ຊຽງຂວາງ, ຜົ້ງສາລີ, ຄຳມ່ວນ, ໄຊສົມບູນ, ອຸດົມໄຊ, ຫຼວງນ້ຳທາ, ໄຊຍະບູລີ, ຫົວພັນ, ສາລະວັນ, ວຽງຈັນ, ນະຄອນຫຼວງ, ສະຫວັນນະເຂດ ແລະ ປກສ. ເຊິ່ງຜົນການແຂ່ງຂັນ, ຫຼຽນຄຳຕົກເປັນຂອງແຂວງຄຳມ່ວນ, ຫຼຽນເງິນ ນະຄອນຫຼວງວຽງຈັນ ແລະ ຫຼຽນທອງຮ່ວມແຂວງຈຳປາສັກ. ກະຊວງປ້ອງກັນຄວາມສະຫງົບ ສຳລັບຊຸດຕິ່ງຊາຍ, ຫຼຽນຄຳແຂວງຄຳມ່ວນ, ຫຼຽນເງິນນະຄອນຫຼວງ ແລະ ຫຼຽນທອງຮ່ວມແຂວງຫຼວງນ້ຳທາ, ແຂວງໄຊສົມບູນ. ສ່ວນຜົນການແຂ່ງຂັນດ່ຽວຍິງ, ຫຼຽນຄຳຕົກເປັນຂອງກະຊວງປ້ອງກັນຄວາມສະຫງົບ, ຫຼຽນເງິນແຂວງຄຳມ່ວນ, ຫຼຽນທອງແຂວງບໍ່ແກ້ວ ແລະ ແຂວງຫົວພັນ ແລະ ຜົນການແຂ່ງຂັນເປຕັງປະເພດດ່ຽວຊາຍ ສຳລັບຫຼຽນຄຳແມ່ນຕົກເປັນຂອງນະຄອນຫຼວງວຽງຈັນ, ຫຼຽນເງິນແຂວງສະຫວັນນະເຂດ, ຫຼຽນທອງແຂວງວຽງຈັນ ແລະ ແຂວງຊຽງຂວາງ. ແລະ ໄດ້ມາຕິດຕາມນຳກັນຕໍ່ ສຳລັບການແຂ່ງຂັນປະເພດທີມປະສົມຊາຍໜຶ່ງບວກຍິງໜຶ່ງ ທີມຈາກພາກສ່ວນໃດຈະຄວ້າຫຼຽນຄຳໄປຄອງ. ຊ່ວຍສົ່ງກຳລັງໃຈໃຫ້ທັບນັກກິລາລາວທຸກປະເພດກິລາທີ່ເຂົ້າຮ່ວມແຂ່ງຂັນຊິງໄຊໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ນີ້ ໃຫ້ເຕັມໄປດ້ວຍບັນຍາກາດທີ່ຟົດຟື້ນ ແລະ ມ່ວນຊື່ນ. ເຈົ້າຄອງນະຄອນຫຼວງວຽງຈັນລົງພົບປະຄູຝຶກ ແລະ ນັກກິລາຈາກແຂວງຈຳປາສັກ ແລະ ອຸດົມໄຊ. ໃນຕອນຄ່ຳຂອງວັນທີ 19 ພະຈິກ 2025, ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ໄດ້ສືບຕໍ່ລົງພົບປະຢ້ຽມຢາມ ເພື່ອຢື້ຢາມຖາມຂ່າວ ການກິນຢູ່ພັກເຊົາ, ການອຳນວຍຄວາມສະດວກ ແລະ ຖາມເຖິງຂໍ້ຫຍຸ້ງຍາກ, ຂໍ້ສະເໜີຕໍ່ຄະນະຮັບຜິດຊອບຄູຝຶກ ແລະ ນັກກິລາຈາກແຂວງຈຳປາສັກ ແລະ ອຸດົມໄຊ ທີ່ໄດ້ມາເຂົ້າຮ່ວມໃນງານແຂ່ງຂັນກິລາ, ໂດຍໄດ້ໃຫ້ພັກເຊົາຢູ່ສູນ ແລະ ສະຖານທີ່ພັກທີ່ທາງຄະນະຮັບຜິດຊອບຂອງນະຄອນຫຼວງວຽງຈັນໄດ້ຈັດກຽມໄວ້ໃຫ້. ແຂວງຈຳປາສັກນຳໂດຍທ່ານ ວຽງນະຄອນ ບົວລະພັນ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 552 ທ່ານ, ຍິງ 160 ທ່ານ, ເຂົ້າຮ່ວມແຂ່ງຂັນ 26 ປະເພດກິລາ, ໂດຍໄດ້ພັກເຊົາໃນແປດສູນ. ສຳລັບແຂວງອຸດົມໄຊ ນຳໂດຍທ່ານ ສີທອງ ທັນຂັນຕີ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ສົ່ງຄະນະນຳຄູຝຶກ ແລະ ນັກກິລາເຂົ້າຮ່ວມ 230 ທ່ານ, ຍິງ 53 ທ່ານ, ເຂົ້າຮ່ວມແຂ່ງຂັນ 15 ປະເພດກິລາ, ໂດຍພັກຢູ່ສອງສູນ ເປັນໂຮງແຮມ ແລະ ເຮືອນພັກ. ການລົງພົບປະຢ້ຽມຢາມໃນຄັ້ງນີ້, ຄະນະຮັບຜິດຊອບຄູຝຶກ ແລະ ນັກກິລາຂອງທັງສອງແຂວງ ໄດ້ກ່າວຂອບໃຈຕໍ່ການຕ້ອນຮັບເປັນຢ່າງດີຂອງຄະນະຮັບຜິດຊອບນະຄອນຫຼວງວຽງຈັນ, ເຊິ່ງມີຄວາມສະດວກສະບາຍ, ມີຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍດີ, ການກິນຢູ່ແມ່ນສະດວກ, ທີ່ພັກອາໄສ ແລະ ໃຫ້ການຊ່ວຍເຫຼືອເປັນຢ່າງດີໃນທຸກດ້ານ. ໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຄະນະຮັບຜິດຊອບຄູຝຶກ ແລະ ນັກກິລາທັງສອງແຂວງ ທີ່ໄດ້ເດີນທາງເຂົ້າຮ່ວມໃນງານຄັ້ງນີ້ ແລະ ໄດ້ໃຫ້ກຳລັງໃຈເພື່ອໃຫ້ຄະນະບັນລຸຜົນສຳເລັດໃນການເຂົ້າຮ່ວມການແຂ່ງຂັນນະຄອນຫຼວງວຽງຈັນເກມ 2025 ແລະ ໃນຕອນທ້າຍ, ທ່ານເຈົ້າຄອງນະຄອນຫຼວງວຽງຈັນ ທັງເປັນປະທານຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ນະຄອນຫຼວງວຽງຈັນເກມ 2025 ພ້ອມດ້ວຍຄະນະ ຍັງໄດ້ມອບນ້ຳດື່ມ ແລະ ເຄື່ອງບໍລິໂພກຈຳນວນໜຶ່ງ ແກ່ຜູ້ຮັບຜິດຊອບ, ຄູຝຶກ ແລະ ນັກກິລາຈາກແຂວງຈຳປາສັກ ແລະ ອຸດົມໄຊ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຫວຽດນາມຊຸກຍູ້ການຮ່ວມມືເຂດອະນຸພາກພື້ນແມ່ນ້ຳຂອງ. ໃນວັນທີ 19 ພະຈິກຜ່ານມາ ຢູ່ນະຄອນຫຼວງຮ່າໂນ້ຍ, ກະຊວງຕຳຫຼວດຫວຽດນາມ ໄດ້ເປັນປະທານກອງປະຊຸມລັດຖະມົນຕີບັນດາປະເທດເຂດອະນຸພາກພື້ນແມ່ນ້ຳຂອງ ເປີດກວ້າງກ່ຽວກັບການປ້ອງກັນຕ້ານການຄ້າມະນຸດຢູ່ບັນດາປະເທດເຂດອະນຸພາກພື້ນແມ່ນ້ຳຂອງ ເຂົ້າຮ່ວມ ແລະ ກ່າວຄຳເຫັນໃນກອງປະຊຸມ. ທ່ານ ບລຸຍ ແທງເຊິນ ຮອງນາຍົກລັດຖະມົນຕີຫວຽດນາມ ເນັ້ນໜັກວ່າ ຫວຽດນາມ ແລະ ບັນດາປະເທດໃນເຂດອະນຸພາກພື້ນແມ່ນ້ຳຂອງ ເປີດກວ້າງພວມປະເຊີນໜ້າກັບສິ່ງທ້າທາຍແບບໃໝ່ທີ່ນັບມື້ສັບສົນ, ຍາກທີ່ຈະຄາດຄະເນລ່ວງໜ້າໄດ້. ໃນນັ້ນມີອາຊະຍາກຳການຄ້າມະນຸດ. ທ່ານຮອງນາຍົກລັດຖະມົນຕີໄດ້ເນັ້ນເຖິງເລື່ອງຫວຽດນາມຮັບດຳລົງບົດບາດເປັນປະທານກອງປະຊຸມ IMM 6 ບໍ່ພຽງແຕ່ເປັນສິ່ງພິສູດໃຫ້ຈິດໃຈເພີ່ມທະວີການຮ່ວມມື, ຄວາມເຂົ້າໃຈເຊິ່ງກັນແລະກັນ, ຫາກຍັງແມ່ນບາດກ້າວເດີນສຳຄັນເພື່ອປັບປຸງ ແລະ ເຮັດໃຫ້ການພົວພັນຖານບ້ານໃກ້ເຮືອນຄຽງມິດຕະພາບເລິກເຊິ່ງກວ່າອີກ. ສະພາມົນຕີຫົວໜ້າລັດຖະບານປະເທດສະມາຊິກອົງການຮ່ວມມືຊຽງໄຮ້ ອອກຖະແຫຼງການຮ່ວມ. ປະເທດສະມາຊິກຕ່າງໆ ຈະຍຶດໝັ້ນຈຸດປະສົງ ແລະ ຫຼັກການຂອງກົດບັດສະຫະປະຊາຊາດ, ສະໜັບສະໜູນອົງການສະຫະປະຊາຊາດດຳເນີນການປະຕິຮູບທີ່ຈຳເປັນ ເພື່ອສອດຄ່ອງກັບທ່າອ່ຽງທີ່ໂລກກາຍເປັນຫຼາຍຂົ້ວຫຼາຍຝ່າຍ, ຮ່ວມກັນຄັດຄ້ານການແກ້ໄຂບັນຫາສາກົນໂດຍວິທີທີ່ເປັນປໍລະປັກກັນລະຫວ່າງກຸ່ມ, ເນັ້ນໜັກວ່າຕ້ອງຮ່ວມກັນປົກປັກຮັກສາລະບົບການຄ້າຫຼາຍຝ່າຍ ແລະ ສຸມກຳລັງເພື່ອສ້າງຄວາມໝັ້ນຄົງທີ່ສະເໝີພາບ, ຕັດແຍກບໍ່ໄດ້ຢູ່ແຜ່ນດິນໃຫຍ່ອາຊີເອີຣົບ ແລະ ກອງປະຊຸມຍັງໄດ້ກຳນົດຢ່າງຈະແຈ້ງວ່າ ໃນຕໍ່ໜ້າຈະຈັດຕັ້ງປະຕິບັດຍຸດທະສາດການພັດທະນາໃນ 10 ປີຕໍ່ໜ້າຂອງອົງການຮ່ວມມືຊຽງໄຮ້ ເປັນຈຸດສຸມຮ່ວມກັນສົ່ງເສີມຄວາມໝັ້ນຄົງ ແລະ ຄວາມຈະເລີນຮຸ່ງເຮືອງຂອງພາກພື້ນ. ຕໍ່ໄປເຊີນທ່ານຮັບຟັງຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 21 ພະຈິກ 2025. ມວນອາກາດໜາວເຢັນທີ່ປະເທດຈີນ ຍັງຈະສືບຕໍ່ແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອ ຍັງມີກຳລັງແຮງພັດປົກຄຸມ, ເຊິ່ງຈະເຮັດໃຫ້ອຸນຫະພູມອາກາດຍັງຈະສືບຕໍ່ເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມໃນຕອນເຊົ້າຢູ່ໃນແຕ່ລະພາກ, ໂດຍສະເພາະຢູ່ແຂວງພາກເໜືອ, ເຂດພູສູງ, ຮ່ອມພູ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ຈະມີໝອກໜາປົກຄຸມ, ພ້ອມຍັງຈະມີລົມພັດແຮງຢູ່ບາງທ້ອງຖິ່ນ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 21 ຫາເວລາ 7 ໂມງຂອງວັນທີ 22 ພະຈິກ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດຍັງຈະໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມຢູ່ທົ່ວໄປໃນຕອນເຊົ້າ. ອຸນຫະພູມລະຫວ່າງ 8 ຫາ 16 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດຈະໜາວເຢັນຫາໜາວເຢັນຫຼາຍ, ອຸນຫະພູມໃນລະຫວ່າງ 9 ຫາ 23 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນ, ພ້ອມມີໝອກບາງປົກຄຸມໃນຕອນເຊົ້າ ແລະ ຍັງຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 17 ຫາ 26 ອົງສາ. ພາກກາງ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຍັງຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 15 ຫາ 27 ອົງສາ. ແຂວງໄຊສົມບູນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຍັງຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 13 ຫາ 25 ອົງສາ. ພາກໃຕ້, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມໃນຕອນເຊົ້າ ແລະ ຍັງຈະມີລົມພັດແຮງຢູ່ບາງທ້ອງຖິ່ນ, ອຸນຫະພູມໃນລະຫວ່າງ 16 ຫາ 28 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດໜາວເຢັນຫາໜາວເຢັນຫຼາຍ, ພ້ອມມີໝອກໜາປົກຄຸມໃນຕອນເຊົ້າ ແລະ ຍັງຈະມີລົມພັດແຮງເປັນບາງໂອກາດ, ອຸນຫະພູມໃນລະຫວ່າງ 9 ຫາ 20 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.